ສະບາຍດີທຸກຄົນ ສະບາຍດີພີ່ FC ທຸກຄົນເດີ ຍິນດີຕ້ອນຮັບເຂົ້າຊ່ອງເອງຫຼານ້ອຍສາວລາວ. ຮູ້ບໍ່ເນາະວ່າຕອນນີ້ຫຼານ້ອຍຢູ່ໃສ? ແນມໄປທາງຫຼັງ ອາຫານທະເລຖືວ່າຫຼາຍຢ່າງແຮງ. ເຫັນອາຫານທະເລຫຼາຍໆແນວນີ້ ກໍຄືຫຼານ້ອຍມາກິນບຸບເຟພີ່ FC ເປັນຄັ້ງແລກເລີຍທີ່ເຮົາຈະໄດ້ມາກິນບຸບເຟ ແລ້ວກະອາຫານທະເລລວມກັນຫຼາຍໆຢ່າງແບບນີ້. ບອກໄດ້ເລີຍວ່າຮ້ານທີ່ເຮົາມານີ້ກໍຄືເປັນກະແສຢູ່ຕອນນີ້ ເປັນຮ້ານເຈົ້າດັງເລີຍ ຢູ່ນະຄອນຫຼວງວຽງຈັນ ຢູ່ທາງຫຼັງຕະຫຼາດສີຫອມເລີຍເດີ. ມາ ຫຼານ້ອຍຈະພາພີ່ FC ມາເບິ່ງວ່າບຸບເຟກິນໄດ້ບໍ່ອັ້ນນີ້ວ່າມີຫຍັງແດ່. ມີຫອຍແຄງໃຫຍ່ ຫອຍແຄງນ້ອຍ ມີຫອຍຫວານ ຫອຍແມງພູ້ ແລ້ວກະຈະເປັນກຸ້ງຂາວ. ສຳລັບປາໝຶກກໍຄືຈະມີປາໝຶກກ້ວຍກັບປາໝຶກຫວານພີ່ FC ມີສອງແບບເລີຍ. ໂຕນີ້ຫຼານ້ອຍບໍ່ຮູ້ອີ່ຫຼີວ່າແມ່ນກະປູອີ່ຫຍັງ ໃຜຮູ້ຄອມເມັນບອກຫຼານ້ອຍແດ່ເດີ ຈະແບບເປັນສີສົ້ມນະພີ່ FC. ຈະມີຫອຍແຄງ ໂຕນີ້ຈະເປັນຫອຍແຄງນ້ອຍ. ຫອຍນີ້ບອກໄດ້ເລີຍວ່າມີທັງສີ່ຊະນິດເລີຍ. ຕໍ່ມາກໍຈະເປັນປູມ້າ ມີຫອຍນາງລົມພ້ອມເດີພີ່ FC ແຕ່ວ່າຈະຢູ່ອີກຟາກໜຶ່ງ. ທາງປະເພດປາເພິ່ນກໍຈະມີເປັນປາທູນາ ແລ້ວກໍປາແຊລມອນ ເພິ່ນຈະຮັບບໍລິການຊອຍໃຫ້ ມີແຕ່ວ່າຢາກໄດ້ຫຼາຍຫຼືໜ້ອຍກໍສັ່ງຕາມໃຈເພິ່ນເລີຍ. ນີ້ພີ່ FC ໂຕນີ້ຫັ້ນຈະເປັນທີເດັດຂອງຮ້ານເລີຍ ຫຼານ້ອຍເຫັນຣີວິວກໍຄືອົດໃຈບໍ່ໄດ້ ຍ້ອນວ່າກຸ້ງກອງໃຫຍ່ແນວນີ້ແຫຼະພີ່ FC. ພໍມາເຫັນໂຕຈິງກໍບໍ່ຄິດວ່າເພິ່ນຈະເຮັດກອງໃຫຍ່ຂະໜາດນີ້ພີ່ FC. ໂຕນີ້ກໍຈະເປັນກຸ້ງແມ່ນ້ຳ ແບບ ຄັນຊິເວົ້າກະຢ່າວ່າເດີພີ່ FC ຄັ້ງແລກອີກແລ້ວ. ມາ ອົດໃຈລໍບໍ່ໄດ້ແລ້ວ ຕອນນີ້ອາຫານກະຢູ່ໃນມືເຮົາແລ້ວພີ່ FC ຕຽມພ້ອມໄປກິນກັນເລີຍ. ມາເບິ່ງນຳກັນວ່າເຮົາຈະໄດ້ກິນຫຍັງແດ່ ແລ້ວກະຄຸ້ມບໍ່ໃນລາຄາ 399,000 ກີບ. ນີ້ມີຄົນອັນ ອ້າຍເພິ່ນປີ້ງຖ້າແລ້ວ ເພິ່ນບໍ່ແທ້ ອ້າຍເພິ່ນປີ້ງຖ້າແລ້ວ ຫຼານ້ອຍໄປຕຽມເອົາຂອງກິນມາ ໄປເອົາອາຫານມາ ຍັງ ວ້າວ ໜ້າອະລ່ອຍຈັງເລີຍ. ບໍ່ເຄີຍກິນ ຫຼານ້ອຍເອົາມາໂຕໜຶ່ງ ໂຕນີ້ ຫອຍອີ່ຫຍັງບໍ່ແຫຼະ. ບອກໄດ້ເລີຍວ່າເປັນຄັ້ງແລກຂອງເຮົາ ຄັ້ງແລກອີ່ຫຼີ ຄັ້ງແລກບໍ່ ທີ່ໄດ້ມາກິນແບບບຸບເຟນະ ຄັ້ງແລກເບິດ ຄັ້ງແລກເບິດຄອບຄົວ. ໂອ້ຍ ຮູ້ສຶກວ່າປຶ້ມໃຈເລີຍ ເອື້ອຍຮັກບໍ່? ເອື້ອຍຮັກຂະໜາດ ຄີບກູ້ໃຫ້ນ້ອງ ຕົວໃຫຍ່ແຮງ. ໂອເຄ. ວ້າວ ຕອນນີ້ກຳລັງພາກັນປີ້ງ ຫຼານ້ອຍກິນກຸ້ງໄປໂຕໜຶ່ງລະ ຖືກໃຈຂະໜາດເລີຍ. ແຊບເວີຍຕູ ສີໜ້າອັນນັ້ນເນາະ. ຕອນນີ້ອ້າຍໄປໃສຕອນນີ້? ໂອ້ ພາກັນໄປຕາກອີ່ຫຍັງອ້າຍເຮົາ? ຊູມໄປນີ້ເຫັນຫູກ່ອນໝູ່ເລີຍ. ອັນນີ້ຈະເປັນກຸ້ງແມ່ນ້ຳແມ່ນບໍ່? ຫຼານ້ອຍບອກໄດ້ເລີຍວ່າຄັ້ງແລກເລີຍ ບໍ່ເຄີຍກິນ. ທຸກຢ່າງນີ້ກໍຄືຄັ້ງແລກມາມື້ນີ້. ວ້າວ ປູມ້າຕົວໃຫຍ່ແຮງ ຢາກໄດ້ເມືອຕຳເນາະ. ວ້າວ ແມ່ນຫຍັງຫະ? ປາໝຶກ ຫອຍກັບປາໝຶກ ຫອຍແຄງໃຫຍ່ ຫອຍແຄງໃຫຍ່ໆເດ້. ມາພີ່ FC ຫຼານ້ອຍຈະມາຊີມອັນຫອຍແຄງໃຫຍ່ໜ່ວຍທີສອງ ເຮັດຄຳໃຫຍ່ໆເລີຍ. ມີແຈ່ວ ມີອັນແຈ່ວອັນສຸກີ້ ແຈ່ວຊີ້ນດາດ. ບໍ່ມັກປານໃດ ມັນແບບກະທຽມມັນແຮງ. ເພາະວ່າມາມື້ນີ້ກິນບຸບເຟນະ ຊິບໍ່ກິນຊີ້ນ ຊິກິນແຕ່ກຸ້ງກັບຫອຍແລ້ວກໍປູ ບໍ່ຄ່ອຍຄຸ້ມ. ປາໝຶກ ອັນນີ້ປາໝຶກຫຍັງ? ປາດຸກ ປາດຸກກໍບໍ່ຮູ້ເນາະ ບໍ່ເຄີຍເຫັນ. ແຕ່ວ່າເລື່ອງເຄີຍເຫັນຫັ້ນເຄີຍ ແຕ່ວ່າບໍ່ເຄີຍກິນໂຕນີ້. ແຕ່ນ້ອຍເຄີຍກິນແຕ່ໂຕນີ້ ແມ່ນສະຫຼຸບນາເນາະ ນາແລ້ວ ນາແລ້ວ ແຕ່ວ່າ ບໍ່ ແຕ່ວ່າພໍ່ແມ່ເພິ່ນໄດ້ເຮັດຫຼາຍ ພໍ່ແມ່ເພິ່ນໄດ້ມາ ພໍ່ແມ່ເອົາຫຼານ ໄດ້ທັງຫົວເດ້. ຈ້ຳໂຕໃສ່ກະທຽມກັບບັກເຜັດເດ້ ແຊບ. ເນື້ອກຸ້ງແບບແໜ້ນໆ. ເບິ່ງ ເອື້ອຍຕູ້ເອົານີ້ມາໃຫ້ກິນ ຄືອີ່ຫຍັງ? ບໍ່ ບໍ່ເອົາ ຖິ້ມ. ຂະນ້ອຍໄດ້ໜວດປາໝຶກມາ ປີ້ງຮຽບຮ້ອຍລະ ຕັບ ວ້າວ ຟົ້ງ ຟົ້ງຖືກຖົງຢາໃຫ້ໝູເລີຍ. ເອົາຕາໃຫ້ ນີ້ ປັນສີ່ຈ້າ. ແຮງ ໃສ່ມືເລີຍ. ເຕີມ ຮັລໂຫຼ ທັກທາຍສະບາຍດີ. ມາແລ້ວພຸ້ນ ເດັກເສີບ ຄົນເສີບ ເສີບແຈ່ວ. ແຊບຢູ່ຫວາ? ແຊບ ປາໝຶກ ປີ້ງປາໝຶກແມ່ໂທຫາ. ເອີ ໂທຮັບແລ້ວແຫຼະ ແມ່ໂທມາ ປິດກ້ອງ. ອີແມ່ໄປເຮັດຫຍັງຢູ່? ວ້າຍ ມີຄົນໂທເນາະ ຄົນນ້ອຍໂທນຳ. ດູດິ ຫັນໜ້າໜີ. ຫອຍແຄງໃຫຍ່ ດຽວລະໜ້ອຍຊິມາຊິມ. ເອົາແຈ່ວຮວດໃຫ້ແມ່. ບໍ່ຫຼາຍກໍບໍ່ໄດ້ ບໍ່ມັກ. ສົນໃຈລອງກິນ. ຊ່ຳໆ ແຊບ. ຕົວນີ້ກໍໜ້າຈະສຸກລະ ຕົວນີ້ ຕົວນີ້ ເຮົາໄດ້ແກະ ຄັນມີຄົນແກະໃຫ້ກໍຊິກິນຫຼາຍ. ໃຫ້ເອື້ອຍອີ່ມກ່ອນແລ້ວຊິແກະໃຫ້. ແຊບບໍ່? ຜູ້ໃດ 11 ໂມງ ໄດ້ອີ່ມແລ້ວຊິແກະໃຫ້. ອັນນີ້ກໍຊິເປັນດາດ ເຮົາເອົາໝໍ້ດາດແລ້ວກໍ ໂອ້ຍ ເຮົາເອົາໝໍ້ດາດແລ້ວກໍໝໍ້ອັນປີ້ງ. ຮ້ອນບໍ່? ຮ້ອນບໍ່? ປ້າໃສ່ແຈ່ວແດ່ແມ່. ປ້າ ຕັກເຕັມເລີຍ ຫຼາຍ ໃສ່ຫຼາຍແທ້. ໃສ່ແຈ່ວຫຼາຍແທ້. ເຕັມຄຳເຕັມປາກ ເຕັມຄຳເຕັມປາກເພິ່ນວ່ານີ້. ຄົນຫຼາຍຂະໜາດເລີຍ ເພິ່ນເລີ່ມມາ. ຕອນນີ້ຈັກໂມງ? ອ້າຍຫຳເບິ່ງໃຫ້ແດ່ ປະມານ 7 ໂມງເນາະ. 7 ໂມງ ຄົນມາເລີ່ມມາຫຼາຍແລ້ວ ຕອນເຮົາມາກໍຄືໂຕະຍັງບໍ່ເຕັມ ແຕ່ວ່າຕອນນີ້ຫັ້ນເຕັມແລ້ວ. ນີ້ ມາ ພີ່ FC ຕອນນີ້ກະເລີ່ມໃກ້ຊິອີ່ມແລ້ວແຫຼະ ຫາກະເຫັນຫອຍນາງລົມ ຊິມາລອງຊີມ. ແມ່ນ ລອງຊີມຄັ້ງແລກ ບໍ່ກ້າກິນປານໃດດອກ ສ່ວນຫຼາຍເພິ່ນກິນດິບນະ ລາວນ້ອຍເອົາມາປີ້ງ ລອງກິນຄັ້ງແລກ. ເປັນເນື້ອແບບອ່ອນໆເນາະ ນີ້ເອົາມາປີ້ງ ໄຂ່ແລ້ວກໍປີ້ງ. ພາກັນເລີ່ມອີ່ມແລ້ວນີ້ ຊ້ຳ ແລ້ວ ແລ້ວ ຊ້ຳນີ້ແລ້ວກໍຊິເຊົາແລ້ວ ເພາະວ່າເລີ່ມອີ່ມລະ ຄືມີອີ່ມເລີຍ. ເດ້ ອັນນີ້ກໍເຫຼືອ ມີແຕ່ເຂົ້າກິນນີ້ເບິດ ແລ້ວກໍກັບບ້ານແຫຼະ. ຊ້ຳ ລາວນ້ອຍຊິມາສະຫຼຸບໃຫ້ FC ຟັງ ຖືວ່າຄຸ້ມຢູ່ນະ ສຳລັບເຮົານະ ຖ້າສົມມຸດເອົາເງິນ 400,000 ນັ້ນໄປຊື້ກິນກະຊິບໍ່ໄດ້ຫຼາຍ ບໍ່ໄດ້ກິນຫຼາຍຢ່າງແບບນີ້. ແມ່ນ 600 600 ເປັນລາຍລຽບຮ້ອຍແລ້ວ ເປັນເງິນບາດຫັ້ນແມ່ນ 600 ເງິນກີບລະແມ່ນ 399,000 ແຕ່ວ່າເພິ່ນເປັນຫຍັງເພິ່ນຄືບໍ່ຂຽນ 400,000 ເລີຍເນາະ ເຫຼືອອີກ 1,000 ເພິ່ນເຮັດຫຼອກເຮັດຫຍັງ. ມີຫຼາຍຢ່າງແຮງ ມີກຸ້ງແມ່ນ້ຳ ແລ້ວກະກຸ້ງອັນທຳມະດາຫັ້ນ ແລ້ວກໍມີປາໝຶກນ້ອຍ ປາໝຶກໃຫຍ່ ປາໝຶກຫວານ ແລ້ວກໍມີຫອຍນາງລົມ ປູມ້າ ປູມ້າ ແລ້ວກໍປູອັນໃດກໍ ໂຕເຮົາເອົາມາກິນ ປູເນື້ອຫວາ ບໍ່ ຕອນຫຼານ້ອຍເອົາມາກິນປູອີ່ຫຍັງຫວາ ໂຕຂົນຫຼາຍໆນະ ແລ້ວກໍມີແມງພູ້ ແລ້ວກໍມີຫອຍອັນນີ້ ມີຫຼາຍຢ່າງແຮງ ນີ້ກໍຫອຍອັນນັ້ນນະ ແມ່ນບໍ່? ຫອຍຫວານ ໂອ້ ຫຼາຍ ເຄື່ອງທະເລກໍຄືແບບລວມມາຢູ່ນີ້ເລີຍ ເຄື່ອງທະເລກໍຄືຄົບຈົບຢູ່ນີ້ເລີຍ ຜູ້ໃດມາທ່ຽວລາວກໍສາມາດມາກິນໄດ້ເດີ. ແມ່ນ ຂອງກິນສຸກກໍມີ ແລ້ວກໍມີ ເພິ່ນມີຕຳໃຫ້ພ້ອມ ແຕ່ວ່າເຮົາຫັ້ນບໍ່ໄດ້ໄປເອົາມາຕຳ ຕັ້ງໃຈມື້ນີ້ຊິມາກິນແຕ່ເຄື່ອງທະເລຢ່າງດຽວ. ດຽວກິນຢູ່ລາວແລ້ວ ມີໂອກາດດຽວຫຼານ້ອຍຊິໄປກິນຢູ່ທາງອັນໜອງຄາຍ ເຫັນອັນເທົ່າໃດເນາະ ລາຄາ 399 ເນາະ ແຕ່ວ່າໜ້າຈະ ແລ້ວກໍສົດກວ່ານີ້ອີກ ບໍ່ເປັນຫຍັງ ຄືວ່າແຫຼະ ເຮົາເອົານຳເຂົ້າເດ້. ພາກັນກິນຫຼາຍແຮງ ເບິ່ງອັນ ເບິ່ງຖ້ວຍອ້າຍນະ ຕາຂີ້ເຫຍື້ອຍັງອອກ. ຕອນນີ້ເປັນເວລາ 8 ໂມງປາຍລະ ແມ່ນ 8 ໂມງປາຍຍັງບໍ່ອອກ ແຕ່ວ່າຄົນນະແໜ້ນຂະໜາດເລີຍ ເພິ່ນຢືນຖ້າເຂົ້າ ດຽວນີ້ເຮົາກໍຊິອອກໃຫ້ເພິ່ນເຂົ້າມາແລ້ວແຫຼະ ດຽວຟ້າວຊ້ຳ ຟ້າວຊ້ຳອັນນີ້. ຄຳສຸດທ້າຍ ຄຳສຸດທ້າຍ ຊ້ຳຕອນປາໝຶກ. ຊ້ຳລະ ກອບ ກອບ. ນີ້ຄືຈານສຸດທ້າຍ ກໍຄືປາໝຶກສອງໂຕ ເອົາມາຊອຍໃສ່ ແລ້ວກະຊ້ຳ ຈານສຸດທ້າຍ ຈານສາມັກຄີ ບໍ່ຊ້ຳເພິ່ນປັບເງິນໃດ໋. ຕອນນີ້ແມ່ນ 9 ໂມງຍ່າງແລ້ວ ພວກເຮົາຍັງບໍ່ໄດ້ກັບ. ເອື້ອຍຕູ້ຈື່ບໍ່ວ່າເຮົາມາຈັກໂມງ? ປະມານເຮົາເລີ່ມໄດ້ມາກິນປະມານ 6 ໂມງເຄິ່ງເນາະ 6 ໂມງເຄິ່ງເຮົາເລີ່ມໄດ້ກິນປະມານນັ້ນ. ຕອນນີ້ແມ່ນ 9 ໂມງ 2 ຊົ່ວໂມງປາຍ. ຊ້ຳນີ້ແລ້ວກະກັບບ້ານໄປເລາະເບິ່ງອັນຕະຫຼາດ. ໂອ້ຍ ກຳລັງເວົ້າເລື່ອງຊ້ຳອັນປາໝຶກ ອ້າຍເພິ່ນໄປໄດ້ບັກໂມກັບໝາກອັນ ໝາກຫຍັງ ມັງກອນຫວາ ກຳລັງວ່າຊິຊ້ຳເດ້. ວ້າ ເອົາຊ້ຳ ຊ້ຳ ຊ້ຳ ຊ້ຳ. ເຮົາມາລຸ້ນນຳກັນວ່າຄ່າເສຍຫາຍເຮົາປະມານສ່ຳໃດ. 1,200,000 1,600,000 ເທົ່າໃດເກາະ 41 ຫວາ 1,641,000 ເປັນເງິນບາດປະມານ 2,400. ມື້ນີ້ເຈ້ຕູ້ເອື້ອຍເປັນຄົນລ້ຽງ. ໂຊດູ ໂຊດູ ໂຊດູ. ອີ່ມ ອີ່ມບໍ່? ອີ່ມ ບໍ່ອີ່ມກໍໄດ້ອີ່ມ ໜັກທ້ອງແຕ່ວ່າເງິນອອກ. ແມ່ນ ມື້ນີ້ຖືວ່າຄຸ້ມຢູ່ແຫຼະເນາະ ດົນໆກິນ ດົນໆກິນເທື່ອ ຄຸ້ມຈ້າ. ຕອນນີ້ແມ່ນອີ່ມແລ້ວ ເອັຟຊີເບິ່ງ ເຊັກທ້ອງລະໜ້ອຍ ພຸງອອກ ກຳລັງຈະກັບບ້ານແລ້ວ. ໄປເດີນທາງ. ອຸ້ຍ ເຮົາບໍ່ໄປເລາະອັນນັ້ນກ່ອນຫວາ ແລ້ວຄ່ອຍມາເອົາລົດ. ໄປກໍໄປຕົວະ. ອັນນັ້ນເດ້ສະ ໃຫ້ເພິ່ນເມືອກ່ອນຫວາ. ເມືອກ່ອນ. ເຮົາເມືອເອງໄດ້ຢູ່ຕິ. ເອົາປີ້ກ່ອນ ເອົາປີ້ນຳໄວ້ ປີ້ໃຫ້ໄດ້ໄໝ? ກິນແລ້ວ ກ່ອນກັບພາກັນມາເລາະຕະຫຼາດສີຫອມ. ໂຕນີ້ຈະເປັນແບບຕະຫຼາດທີ່ແບບຕະຫຼາດຄົນເດີນບໍ ເພິ່ນເອີ້ນນະ. ເພິ່ນເປີດຕະຫຼອດເລີຍ ຕະຫຼາດສີຫອມ. ມາເບິ່ງແນວກິນນຳກັນວ່າມີຫຍັງແດ່ ແຕ່ວ່າລະນ້ອຍບໍ່ຄິດ ບໍ່ຄ່ອຍຢາກປານໃດ. ໄປເຮັດອັນນີ້ ແຕ່ຂອງເພິ່ນໂຕຍືນ ອໍ ຮູ້ສຶກວ່າເຫັນແນວກິນນີ້ບໍ່ຄ່ອຍຢາກປານໃດເນາະ. ອອກຈາກຮ້ານບຸບເຟໄປ ເອື້ອຍຕູ້ເພິ່ນຢາກອັນ ເອື້ອຍຕູ້ຢາກອັນນັ້ນ ຢາກກະແລັມ ຢາກກິນຂອງຫວານ ເພາະວ່າເຮົາໄປກິນຂອງຄາວມາແລ້ວ. ໜາວ ວັນນີ້ກິນນ້ຳປັ່ນວ່າຊັ້ນ. ເອົາແຕ່ເຈົ້າເລີຍເດີ ເຮົາຢາກນ້ຳປັ່ນອາໂວຄາໂດ. ໝາກພ້າວໜ່ວຍເທົ່າໃດ? ພ້າວໜ່ວຍ 35 ຊິເຈາະໃຫ້. ອັນອີ່ຫຍັງເກາະ ບໍ່ແມ່ນ ອັນປີ້ງຈີນແບບວ່າຄັກເດ້ ປີ້ງຈີນເຜົາໄຟ ແມ່ນ ຕາແຊບ. ໝາລ່າຫວາເພິ່ນເອີ້ນນະ ບໍ່ໄອ້ຕູ້ ບໍ່ມີປ້າຍເລີຍ. ມາຕອນນີ້ ຊີມດູ ຊີມ ຂໍຊີມແດ່ ໃຫ້ຊີມຢູ່ຫວາ? ແຊບ. ຊີມແດ່. ຈຳແບບຊີມກະຖ່າຍບໍ່ຖືກ. ແຊບຢູ່. ໄປທາງໃດ? ໄປຍ່າງ. ເອື້ອຍເພິ່ນຊິມາຊື້ອັນເຕົ້າຫູ້ເໝັນຢູ່ອັນນີ້ ຄົນຈີນ ຂອງຈີນເນາະ ອາຫານເປັນອາຫານຈີນເນາະ. ກໍຄືເອື້ອຍເພິ່ນນັ້ນເຄີຍໄປຮຽນຈີນ ແລ້ວເພິ່ນຕິດໃຈ ແລ້ວບັດນີ້ຫຼານ້ອຍຖາມ ຄັນອ້າຍສອງ ອ້າຍເຂີຍຫັ້ນແຫຼະ ແລ້ວເອື້ອຍຊິມາຊື້ໃຫ້ກິນ ແລ້ວບັດນີ້ ຄັນສົມມຸດວ່າເພິ່ນບໍ່ແມ່ນຄົນລາວຂາຍຫັ້ນນະ ລອງເວົ້າເປັນພາສາຈີນນະ. ອີ່ຫຍັງເກາະ? ຮະ? 黑白黑的 黑的 黑的 ຫຼານ້ອຍບໍ່ຮູ້ເລື່ອງ ເອື້ອຍຕູ້ສັ່ງເປັນພາສາຈີນ. 50,000 ກີບ. ເວົ້າລາວເພິ່ນກໍເຂົ້າໃຈຢູ່ຕິ. ເອື້ອຍເພິ່ນເປັນເວົ້າພາສາຈີນ ເຕົ້າຫູ້ເໝັນ ກອບນອກນຸ້ມໃນ ເຫັນວ່າຊັ້ນ. ບາດນັ້ນຂໍຊີມແດ່ເດີຄຳໜຶ່ງ ບໍ່ຮອດຄຳດອກ. ນີ້ໆ ໂຕນີ້ຈະເປັນສີດຳແມ່ນບໍ່? ມີສີດຳສີຂາວ. ອໍ ມັນຈະມີຖົ່ວແມ່ນບໍ່? ຖົ່ວໃສ່ ເຕົ້າຫູ້ກະຖົ່ວເນາະ. ອໍ ອ້າຍສອງເຄີຍກິນແມ່ນບໍ່? ຕອນຢູ່ ເພິ່ນກັບມາຫັ້ນແຫຼະ ຢູ່ ຄິດວ່າລົດຊາດຄ້າຍໆຄືເຕົ້າຫູ້ແບບເຮົາເອົາມາຈຸ່ມມາຫຍັງແມ່ນບໍ່? ເປັນເຕົ້າຫູ້ຖົ່ວເຫຼືອງມາ ແລ້ວເພິ່ນໄປໝັກ ປະມານນັ້ນ ຄິດວ່າ. ໃຫ້ເອື້ອຍເວົ້າ ແຕ່ວ່າໄມຍັງຢູ່ນຳນັ້ນ. ວິທີເຮັດຂອງລາວ ແຕ່ວ່າຕອນກ່ອນຊິມາເປັນແບບນີ້ ຫຼານ້ອຍບໍ່ຮູ້ ເພິ່ນອາດຈະໄປໝັກໄປຫຍັງຫຼາຍມື້ແຫຼະ. ແລ້ວບາດນັ້ນເພິ່ນກໍເອົາໄປຈືນ ເພິ່ນເອົາໄປທອດປະມານ 5 ນາທີ ເລີ່ມກອບໆ ແລ້ວເພິ່ນກໍຈະມາຕັກແຈ່ວທີ່ເພິ່ນປຸງໄວ້ເມື່ອກີ້ນີ້ໃສ່ລົງໄປ. ກິນເປັນຈັ່ງໃດ? ກິນ ຫຼານ້ອຍຊິຂໍຊີມນຳປະມານອັນໜຶ່ງ ເມືອເຮືອນກ່ອນ ໄປຊີມຢູ່ເຮືອນນຳກັນ. ບໍ່ເຄີຍກິນຈັກເທື່ອ. ພິກັດສີຫອມ ນະຄອນຫຼວງວຽງຈັນເດີ ຄັນໃຜຢາກມາລອງຊີມ. ແຖວໃດເກາະ? ຫຼານ້ອຍຢາກນ້ຳ ຈະໄປຊື້ນ້ຳ ໃສ? ອໍ ຢູ່ໃນ ບ້າບິນບໍເພິ່ນເອີ້ນ? ເອີ ບ້າບິນ ຄົນກິນກັບ ໝາກພ້າວແຊບໃດ ໝາກພ້າວແຊບ. ເອີ 45 45,000 ເນາະ. ວ້າວ ຫອມແທ້ ຕາແຊບແທ້. ໂອ້ ນີ້ເດ້ນ້ຳນະ. ໂອ້ຍ ບໍ່ແມ່ນ ອັນນີ້ນົມໜຽວ. ນ້ຳຫົວນ້ອຍຈອກໜຶ່ງ. ຢ່າງດຽວບໍ? ໂດຍ ຫົວນ້ອຍ ບໍ່ໄດ້ ບໍ່ວ່າຊິປົນກັນເບິດເລີຍ. ຫົວນ້ອຍກິນນ້ຳຫົວນ້ອຍ. ເປັນຫຍັງຄືນ້ຳຫົວນ້ອຍ? ເອົາ ກໍເອົາໝໍ້ນ້ອຍມາເຮັດ. ໝໍ້ນ້ອຍຈະບອກ ໃບໝໍ້ນ້ອຍ ໃບໝໍ້ນ້ອຍເຮົາມາຍ່ອງໃສ່ປົ່ນກິນຫັ້ນເດ້. ແຕ່ວ່າແມ່ຄ້າກໍບໍ່ເຄີຍເຫັນ ບໍ່ເຄີຍເຫັນຈັກເທື່ອ ແຕ່ວ່າຊື້ ໄປຊື້ ກໍມີແຕ່ຊື້ເປັນກ່ອງເລີຍເນາະ. ແຕ່ວ່າເຮົາອັນເອົາມາຍ່ອງກິນກັບອັນໃສ່ປົ່ນປາປົ່ນຫຍັງຫັ້ນນະ. ແດງຍ້ອນລິບສະຕິກຕິ? ໜ້າຈະຂີ້ເຫຍື້ອ ແມ່ນຫວາ? ຂີ້ເຫຍື້ອເຂົ້າແມ່ນບໍ່? ໝໍ້ນ້ອຍຕ້ອງເປັນສີນີ້. ນ້ຳບູຮາວາຍ ຈອກເທົ່າໃດ? ຈອກ 20,000. ກິນອັນບຸບເຟມາແລ້ວຫິວນ້ຳ. ກິນແຕ່ຕອນບໍ່ກິນ ກິນແຕ່ຕອນບໍ່ກິນນ້ຳເລີຍ ຢ້ານບໍ່ອີ່ມ ຢ້ານບໍ່ຄຸ້ມເລີຍ. ອອກມາກິນນ້ຳຢູ່ນອກເອົາ. ໃສ ໄປ ດຽວຊີມ ໄປ ແຊບຫັ້ນແຫຼະ ໄປ. ຫຼົງທາງເມືອລະ. ອຸ້ຍ ຫອຍ ຫອຍ ຍ່າງເວັ້ນມັນຄ່ອຍໃກ້ ໃກ້. ຫອຍແບບຢູ່ບ້ານເຮົາ. ຜູ້ໃສ່ນ້ຳປາຫວາ? ຍອມແລ້ວ ເອື້ອຍວ່າແມງກະພຸນນະຮະ. ມີແຊລມອນ ແນວຢູ່ແນວກິນ ພຸ້ນທາງນັ້ນ. ເດ້ ກຸ້ງໃສ່ນ້ຳປາ ຮ້ານດັງ. ພາບບັນຍາກາດຕອນກັບແຄມຂອງເນາະ ເຮົາຊິກັບທາງແຄມຂອງ. ເພິ່ນເອີ້ນວ່າເສັ້ນຫຍັງອ້າຍຕູ້? ເສັ້ນແຄມຂອງຫວາ? ບໍ່ ເວົ້າຕອນເຮົາຊິກັບພຸ້ນນະ. ໂຕນີ້ແມ່ນເສັ້ນສີຫອມ ອີກເສັ້ນໜຶ່ງເຮົາຈະກັບ. ໂຕນ້ອຍຈະແນມເຫັນທາງຝັ່ງໄທພ້ອມ. ວ້າວ ຫອມທຸລຽນ ຫອມມາຊັ້ນເດ້ ເວົ້າພໍປານຕົວເອງມັກ. ບັນຍາກາດ ຄົນກຳລັງເລີ່ມມາ ຄົນກຳລັງເລີ່ມມາກໍມີ 9 ໂມງເນາະ ແມ່ນບໍ່? ພໍດີ 9 ໂມງເຄິ່ງ. ວ້າວ ໃຫ້ເອື້ອຍຂັບ ເພາະວ່າຫຼານ້ອຍບໍ່ລຶ້ງທາງປານໃດ ບໍ່ລຶ້ງທາງແຖວໃນເມືອງນະ. ຄັນໄປແວ່ນຢູ່ແຖວນອກ ຫຼານ້ອຍພາຂັບເອງ ຄວບຄຸມຕະຫຼອດ ຫຼານ້ອຍ. ເອົ້າ ບ້ານເຮົາຄຸມຫຼາຍເນາະ. ນີ້ ທາງອອກມາກໍຈະມີຮ້ານຂາຍໝາກໄມ້ ຂາຍທຸລຽນ ຂາຍເຂັບ ຂາຍຂະໜົມ ເບິດເລີຍແນວກິນ. ແຕ່ວ່າບໍ່ຄ່ອຍຢາກປານໃດ ກິນບຸບເຟມາລະອີ່ມຂະໜາດ. ເຫັນຫຍັງກໍບໍ່ຢາກ ເຫັນຫຍັງກໍບໍ່ຢາກເນາະ. ນີ້ ທາງຝັ່ງນີ້ກໍມີ ບິວຕີ້ແລນ ວ້າວ ຢູ່ແຖວນອກຫຼາຍ ມາໃນແລ້ວກໍຮູ້ສຶກເຢັນຫວາ ອາກາດຫັ້ນນະ. ຖາມວ່າເຢັນບໍ່ກໍບໍ່ນະ ຄິດວ່າແມ່ນເຮົາຊິຮ້ອນແຕ່ຕອນຢູ່ໃນອັນໜ້າເຕົາ ບັດອອກມາແລ້ວກະບໍ່ປານໃດ ອາກາດພໍດີຢູ່. ແຖວບ້ານລະນ້ອຍນີ້ມືດຕື່ນໆແລ້ວເດ້ນີ້ ໄຟແດງຈ້າ. ແມ່ຕູ້ຈື່ບໍ່ລະທາງໃດ? ໂອ້ ຄືຈື່ກໍ ບໍ່ ຄວາມໝາຍວ່າເສັ້ນທີ່ຈະໄປອັນຊື້ເຄັບ. ຈື່ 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 ອຳ ຈື່ ຈື່ ຈື່. ບັນຍາກາດ ອັນນີ້ກໍຈະເປັນແບບສວນເຈົ້າ ສວນເຈົ້າອະນຸວົງ ທາງລຸ່ມ FC ເປັນແບບຕະຫຼາດກາງຄືນ ເພິ່ນເລາະເພິ່ນຫຍັງ ຕະຫຼາດແຄມຂອງ ເອີ້ນໄດ້ອີກຊື່. ທາງນີ້ຫັ້ນຈະເປັນແບບສ່ວນຫຼາຍຈະເປັນຮ້ານອາຫານ ຄືແບບຄັນນ້ຳຂອງຂຶ້ນແຕ່ເຮືອນະ ມັນຂຶ້ນເກືອບຮອດຈ້ຳພີ້ແຫຼະ. ແມ່ນ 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 ຕອນນັ້ນນ້ອຍໄປກິນຕຳຢູ່ນີ້. ທາງຝັ່ງນັ້ນກໍຈະເປັນທາງຝັ່ງໄທ ຈັງຫວັດໜອງຄາຍ. ໜອງຄາຍບ່ອນລະນ້ອຍຂ້າມໄປເລາະມື້ນັ້ນ. ຂີ່ເລາະແຄມຂອງເລີຍ ເລາະແຄມຂອງ. ໂອ້ ອາກາດພໍດີ ເຢັນຈ້ອຍໆໜ້ອຍໜຶ່ງ. ແຖວນີ້ເພິ່ນອາດຈະບໍ່ທັນໄດ້ອັນນັ້ນ ຫຼືວ່າເພິ່ນປິດແລ້ວບໍ? ນ້ຳຖ້ວມຫວ່າງໜຶ່ງນະ ເພິ່ນອາດຈະບໍ່ທັນໄດ້ແປງແລ້ວ. ນີ້ກໍຄືຈະເປັນເສັ້ນແຄມຂອງ. ຜູ້ໃດສະມາຊິກຢາກເອົາເຈົ້າໄປນຳເດ້. ມາ FC ຕອນນີ້ເຮົາມາຮອດບ້ານແລ້ວ ຊິມາລອງຊີມອັນເຕົ້າຫູ້ເໝັນ ພາສາຈີນເພິ່ນເອີ້ນວ່າຫຍັງ? ໂຊໂຕຟູ ໂຊໂຕຟູ ແມ່ນຫຍັງ? ແມ່ນບໍ່? ໂຊໂຕຟູ ໂຊໂຕຟູ ເວົ້າຕາມເອື້ອຍ. ມາ FC ລະນ້ອຍ ແບບກິນນະ ຮູ້ສຶກວ່າບໍ່ໂອເຄປານໃດ ຫາໂຊນະ ບໍ່ໂອເຄຕັ້ງແຕ່ຕອນໄປຢືນຖ້າ ວ່າເປັນອັນເຕົ້າຫູ້ເໝັນ ເຕົ້າຫູ້ເໝັນ. ຊິມາລອງຊີມ ຄັນນັ້ນກິນບໍ່ໄດ້ກໍໃຫ້ອ້າຍມອງ. ໂອ້ ມອງແຮງບໍ່ກິນ. ນ້ຳເລີ່ມມີແລ້ວ. ເປັນໃດ? ກິນໄດ້ຢູ່ຫວາ? ກິນໄດ້ຢູ່ ແຕ່ວ່າບໍ່ກິນດີກວ່າ. ກິນໄດ້ ແຕ່ວ່າບໍ່ກິນດີກວ່າ ເພາະວ່າເຮົາກິນບຸບເຟມາອີ່ມລະ. ບໍ່ ມັນກໍບໍ່ໄດ້ເໝັນຫຼາຍນະ. ເຂົ້າປາກແລ້ວບໍ່ໄດ້ເໝັນ. ໃຫ້ໂຊເກີ ໂຊເກີກໍຊິບໍ່ກິນແລ້ວເບິດນີ້. ຄືວ່າແຫຼະ ອາຫານເຊິ່ງຂຶ້ນຕາມອັນຜູ້ມັກເນາະ. ຢ່າຝືນເດີ ບໍ່ຢາກເປັນລູກທ້ອງໃຫ້ໃຜ. ເຕົ້າຫູ້ເໝັນ. ໃຫ້ຊັອກເກີ ຂໍ ເອົາໃຫ້ອ້າຍຊັອກເກີ ເອົາໃຫ້ຊັອກເກີເນາະ. ບໍ່ ເຮົາຊິຂໍເອົາເຄິ່ງໜຶ່ງນີ້ນະ ເຄິ່ງຂອງອັນນີ້ນະ. ກິນນ້ຳໝໍ້ນ້ອຍອັນ ອ້າຍ ລອງ ເຈົ້າ ຄັນສົມມຸດຊື້ສອງອັນ ຢ້ານບໍ່ເບິດ ຢ້ານປັນໝາກິນ ຊື້ກັບດຽວ. ກິນນ້ຳໝໍ້ນ້ອຍລອງ. ພໍດີບໍ່ກັບໜຶ່ງ ແລ້ວຍັງຢາກອີກ ມື້ໜ້າໃຫ້ນ້ອງ ແລ້ວວ່າຊິຊື້ໄຂ່ເຕົ່າໃຫ້ເຈົ້າຢູ່. ຄິດໄປຄິດມາຊື້ໄຂ່ເຕົ່າ ແລ້ວກາຍມາແລ້ວເຫັນບ້າບິນ. ໄຂ່ເຕົ່າໃຫ້ກິນ.